ສະບາຍດີທຸກຄົນ, ພໍ້ກັນອີກຕາມເຄີຍເນາະ, ຍັງຢູ່ຫໍພິພິທະພັນສິລະປະລາວ. ຮອດແລ້ວເດີນີ້ນະ, ມາຮອດມາເຖິງແລ້ວ. ອັນນີ້ຈະເປັນທາງເຂົ້າເນາະ, ທາງເຂົ້າກໍຈະບໍ່ມີອັນຫ້າງຮ້ານຫຼາຍ, ມີທາງ ສ່ວນຫຼາຍຈະເປັນຮ້ານຂາຍອຸປະກອນຫຼາຍກວ່າ. ລ້ຽວຢູ່ເບື້ອງຂວາເດີ, ຢູ່ເບື້ອງຂວາມື, ເບື້ອງຂວາມືນີ້ຈະມີຫ້າງຮ້ານນ້ອຍໆ ແລ້ວກໍເຂົ້າຮ່ອມໂຕນີ້ເລີຍ, ຮ່ອມໂຮງສີເຂົ້າ, ເຂົ້າໄປໃນນີ້ເລີຍ. ອັນນີ້ຈະເປັນຮ່ອມທາງເຂົ້າ, ຮ່ອມທາງເຂົ້ານັ້ນກໍທາງດີເດ້ທຸກຄົນ. ທາງຫັ້ນຈະເປັນທາງປູຢາງເດີ, ບໍ່ໄດ້ປູຊີມັງ. ທາງປູຢາງລຽບດີ, ບໍ່ມີຂຸມມີບວກຫຍັງ. ມີແຕ່ຂຸມບວກແຕ່ຮ່ອມນ້ອຍໆ, ຮ່ອມໝູ່ບ້ານ, ຮ່ອມເຮືອນເຂົາເຈົ້າຊື່ໆ ທີ່ເປັນຂຸມເປັນບວກ. ເຂົ້າມາໃນນີ້ກໍບໍ່ມີຫ້າງ, ບໍ່ມີຮ້ານຫຼາຍ. ເຮົາຂີ່ເຂົ້າໄປສຸດ, ອັນນີ້ຈະເປັນຮ້ານເບຍນະ, ຮ້ານເບຍໄຮນິເກັນ. ເຂົ້າໄປແລ້ວກໍຈະເປັນອັນ ຂີ່ເຂົ້າໄປສຸດແລ້ວລ້ຽວຊ້າຍ, ລ້ຽວຊ້າຍເຂົ້າໄປແລ້ວກໍຈະແມ່ນ, ອັນນີ້ແມ່ນເລີຍນີ້, ເປັນເດີ່ນກວ້າງໆນີ້ ຈະໄປບ່ອນຈອດລົດ. ບ່ອນຈອດລົດຫັ້ນ ຮູ້ວ່າຊ່ວງນີ້ຫັ້ນເປື້ອນຫຼາຍ, ຊ່ວງເດືອນ 6 ຂ້ອຍມາຕອນຊ່ວງເດືອນ 6 ນີ້ ອັນບ່ອນຈອດລົດນີ້ຈະເປັນບວກນ້ຳນະ, ເພາະວ່າຝົນຕົກ, ເພາະວ່າເຂົາເຈົ້າບໍ່ທັນໄດ້ປູອັນບ່ອນຈອດລົດເທື່ອ, ມີແຕ່ເຂົາເຈົ້າເອົາຂີ້ຊາຍຂີ້ດິນແຮ່ຫັ້ນນະມາຖົມຊື່ໆ ແລ້ວກໍກວາດໃຫ້ມັນລຽບຊື່ໆ. ແຕ່ເຂົາເຈົ້າຍັງບໍ່ໄດ້ປູ. ບາງເທື່ອເຂົາອາດຈະເຮັດດີກວ່ານີ້, ກັບມາເທື່ອໜ້າເຂົາອາດຈະເຮັດດີກວ່ານີ້ເນາະ. ໄປເບິ່ງອັນຄ່າປີ້ວ່າທາງເຂົ້າ ຄ່າປີ້ກ່ອນຊິເຂົ້າໄປຫັ້ນຕ້ອງເສຍເທົ່າໃດ ຈັ່ງໃດເນາະ. ມີອັນພະນັກງານຢູ່ຂ້າງໜ້າ ເຂົາເຈົ້າຕ້ອນຮັບຢູ່ຂ້າງໜ້າ, ເຮົາກໍມີແຕ່ໄປຊື້ປີ້ຢູ່ບ່ອນທາງເຂົ້າ ກໍເຂົ້າໄປເລີຍ. ຕອນນີ້ຈອດລົດແລ້ວ ກຳລັງຈະຍ່າງເຂົ້າໄປ, ແຕ່ທາງກໍຈະເປື້ອນໆໜ້ອຍໜຶ່ງ. ອັນນີ້ຈະເປັນແຖວທາງໜ້າ, ທາງໜ້າບ່ອນຈອດລົດກໍຈະປະມານນີ້ທຸກຄົນ, ຈະເປັນຂຸມເປັນບວກ. ຫ້າມໃສ່ເກີບອີຢອງມາເດີ, ຄັນໃສ່ເກີບອັນນັ້ນມາລະຫົວເປື້ອນໂລດ. ບ່ອນຂາຍປີ້ຈະຢູ່ເບື້ອງຂວາມື, ເຂົ້າໄປຮ່ອມນ້ອຍໆນັ້ນ, ກໍໄປຖາມປີ້. ປີ້ກະ ລາຄາກະໂອເຄຢູ່ໃດ໋, ເຂົາເຈົ້າຂຶ້ນລາຄາແລ້ວ. ອັນແມ່ຂ້ອຍວ່າແຕ່ກີ້ລາວມາຫັ້ນເທົ່າໃດບຸ, ແຕ່ວ່າຮູ້ວ່າຂຶ້ນລາຄາ. ນັ່ງລົດຫັ້ນແຫຼະ, ນັ່ງລົດ. ຢ້ານບໍ່ໄດ້ຮ້ອນ. ຢ້ານຝົນຕົກ ຮອດເຄິ່ງຝົນຕົກຄ່ຳ. ສີ່ ເອົາ ນັ່ງລົດເດ້. ສີ່ປີ້. ປີ້ໜຶ່ງເທົ່າໃດກໍນັ່ງລົດ? 170,000 50,000 ເພີ່ມ. 170,000. 170,000. 170,000. ທີ່ແມ່ມານີ້ນັ່ງລົດ. ໂອ້ ນີ້ລາຄາ. ໄປເບິ່ງລາຄາວ່າລາຄາອັນເທົ່າໃດເນາະ, ລາຄາຢູ່ຂ້າງໆ ກໍຈະຕິດໄວ້ຂ້າງໜ້າຫັ້ນເລີຍ. ຊິຍ່າງໄປເບິ່ງວ່າລາຄາເທົ່າໃດ. ລາຄານີ້ກໍຈະເປັນປະມານນີ້ເລີຍ. ສຳລັບຄົນຕ່າງປະເທດຫັ້ນ 220,000, ສຳລັບຄົນບ້ານເຮົາເອງຫັ້ນນະ 120,000. ຄ່າຂີ່ລົດເມນ້ອຍໆ ຂີ່ລົດໄປ ຂ້າມໜອງໄປຫັ້ນ 50,000 ຕໍ່ໜຶ່ງຄົນ. ປະມານນີ້ເດີທຸກຄົນ. ເຮົາກໍຊື້ປີ້ຊື້ຫຍັງ ແລ້ວກໍຍ່າງໄປຂີ່ລົດ. ບາງຄົນກໍບໍ່ໄດ້ຊື້ປີ້ຂີ່ລົດເນາະ ເພາະວ່າບາງຄົນວ່າ ບໍ່ຈຳເປັນດອກ ຍ່າງເອົາ ບາງຄົນ. ແຕ່ວ່າມັນຢາກຮ້ອນເດ້ ອັນມື້ທີ່ໄປຫັ້ນມັນແດດບໍ່ອອກຢູ່ ແຕ່ວ່າມັນເອົ້າ ມັນຮ້ອນຫັ້ນນະ. ຂີ່ລົດກະໂອເຄຢູ່ ຂີ່ລົດບໍ່ໃຫ້ມັນອັນນັ້ນຫຼາຍ ໃຫ້ມັນຮ້ອນຫຼາຍ. 50,000 ກະບໍ່ແພງປານໃດ. ໄປເບິ່ງທາງເຂົ້າໄປເນາະວ່າ ເປັນແນວໃດ ໄປຊົມກັນເລີຍ. ຍ່າງເຂົ້າມາແລ້ວເອົາປີ້ໃຫ້ເຂົາເຈົ້າ ເອົາປີ້ໃຫ້ພະນັກງານ ພະນັກງານກໍຊິໃຫ້ເຂົ້າໄປຮ່ອມນ້ອຍໆຫັ້ນ ກໍຍ່າງຂ້າມໄປເນາະ. ຈະມີເຫຼັກກັ້ນດອກ ຄັນບໍ່ມີປີ້ມີຫຍັງເຂົາກໍບໍ່ໃຫ້ຜ່ານ ແຕ່ກໍຊິໃຫ້ໄປຂີ່ລົດ ຂີ່ລົດເມນ້ອຍ ຂ້າມມັນໜອງ. ແຈ້ງປີ້ແລ້ວຍ່າງເຂົ້າມາ ຫຼັງຈາກຍ່າງເຂົ້າມາແລ້ວກໍຖ້າຢູ່ບ່ອນນີ້ ຖ້າຫາກວ່າລົດເມບໍ່ເຕັມກໍຂຶ້ນໄດ້ເລີຍເນາະ. ລົດເມຄັນໜຶ່ງສາມາດນັ່ງໄດ້ແປດຄົນ ຖ້າຫາກວ່າເຕັມແລ້ວກໍລໍຖ້າຄັນໃໝ່ ຈະຂີ່ຄັນນີ້ໄປເລີຍ. ຕອນແມ່ມາ ຂີ່ລົດໄປຮອດກາງ ຝົນຊ້ຳຫົວຕາຍເດ້. ອໍ ກໍຍ່າງໄກ. ໂອ້ ເຂົ້າທາງນີ້ ນີ້ ລົດຂີ່ລົດນະ ບັດຍ່າງ ຍ່າງທາງໃດລະ? ບາງຄົນກໍຍ່າງໄປນີ້ເດ້. ໂອ້ ຍ່າງແຕ່ຊີ້ນີ້ຫວາ? ໂອ້ ໄກເຕີບຢູ່. ເວລາແດດມັນຮ້ອນ. ເອົາຄັນຮົ່ມ. ໄດ້ ຮອດແລ້ວ ຮອດແລ້ວ. ໂອ້ ໂອ້ ເຊົ່າຊຸດ ບໍ່ເຊົ່າກໍໄດ້ ບໍ່ຖ່າຍດອກ ໄປ ບໍ່ຖ່າຍດອກ ມັນຍາກ. ມາຮອດທາງໜ້ານີ້ແລ້ວ ກໍຈະປະມານນີ້ທຸກຄົນ. ຫຼັງຈາກທີ່ລົງລົດມາແລ້ວເນາະ ກໍຈະຢູ່ທາງໜ້າເບື້ອງຊ້າຍ ເບື້ອງຊ້າຍມືຈະເປັນບ່ອນໃຫ້ເຊົ່າຊຸດລາວ ທັງຜູ້ຍິງທັງຜູ້ຊາຍ. ແຕ່ວ່າບໍ່ໄດ້ຖາມລາຄາ ໄດ້ລາຄາເທົ່າໃດຊຸດໜຶ່ງ ບໍ່ໄດ້ຖາມ ຂໍໂທດຂໍອະໄພຫຼາຍໆ. ແລ້ວກໍຈະມີບ່ອນໃຫ້ເຊົ່າເຮືອ ຂີ່ເຮືອ ຂີ່ເຮືອແບບ ມີເຮືອຢູ່ອ້ອມແອ້ມແຖວນີ້ ແລ້ວເຂົາເຈົ້າຊິອ້ອມອັນກະຕຸກອັນນັ້ນໄວ້ ຫ້າມກາຍໂຕນັ້ນນະ ອ້ອມກະຕຸກສີຟ້າໄວ້. ເຮົາກໍຍ່າງຂຶ້ນໄປ ຍ່າງຂຶ້ນໄປ ໄປເບິ່ງຂໍ້ຫ້າມ ມັນມີຫຼາຍໆຂໍ້ຫ້າມ ຂໍ້ຫ້າມສຳລັບບໍ່ໃຫ້ເຮັດນັ້ນເຮັດນີ້ ຢູ່ປ້າຍສີຂາວໆທາງເທິງ ຕ້ອງຍ່າງຂຶ້ນໄປກ່ອນເນາະ. ມີຈຸດຖ່າຍຮູບຫຼາຍບ່ອນຢູ່ ທາງໜ້າ ບ່ອນທາງໜ້າ. ໂອ້ ລຸກເບິ່ງເດີກ່ອນ. ຕົກໃຈເບິດ. ເຂົ້າມາກໍຈະມີຮັບຮູບທີ່ນີ້ ອັນມີບ່ອນຫ້າມ ແມ່ນບໍ່ ຫ້າມຈັບ ຫ້າມບາຍ ງົດສຳຜັດຮູບຄຳ ຫຼື ອີງຜົນງານທຸກຊິ້ນ ເພື່ອຮັກສາຜົນງານວາງສະແດງ. ຫ້າມຖ່າຍຮູບກັບ ຫ້າມເດັກນ້ອຍແລ່ນ. ມີປ້າຍວ່າຫ້າມຖ່າຍຮູບ ແຕ່ບໍ່ໄດ້ໝາຍ ເຂົາເຈົ້າບໍ່ໄດ້ຂຽນເຈາະຈົງວ່າຫ້າມຖ່າຍຮູບ ເຂົາເຈົ້າເຈາະຈົງວ່າຫ້າມໃຊ້ແຟລຊ ຫ້າມໃຊ້ໄຟໃນການຖ່າຍຮູບ ແລ້ວກໍຫ້າມບໍ່ໃຫ້ເອົາຂາຕັ້ງກ້ອງເຂົ້າໄປ ບໍ່ໃຫ້ເຊລຟີ ເຂົາບອກຈັ່ງຊັ້ນ ແຕ່ບໍ່ໄດ້ໝາຍຄວາມວ່າຫ້າມຖ່າຍຄລິບວິດີໂອ ເຂົາເຈົ້າບໍ່ໄດ້ວ່າຈັ່ງຊັ້ນ. ເພາະສະນັ້ນເຮົາກໍສາມາດຖ່າຍໄດ້ເນາະ ຂ້ອຍກໍຈະຖ່າຍ. ເອີຍ ຢາກຖ່າຍຢູ່ສ້າງຖ່າຍ. ລົດເຊັກເຕີມັນກໍຈະມາ ໂອ້ ບໍ່ເຈັບຕີນກໍ ໄປເຮັດໄດ້ຕົວໜຶ່ງ ກໍຊິເອົາກໍບໍ່ເອົາ ເອົາໄປກໍເອົາໄປຮຽບຮ້ອຍ ຄືລູກຄ້າ ຕົວນີ້ມັນນຸ້ມດີເດ້ ເພິ່ນມາ ເກີບຍ່າງສະເພາະ. ໄປໂລດ ຍ່າງໄປຊື້ເລີຍ. ໂອ້ ເປັນຂອງໃຫຍ່ໆທີ່ຄັກເວີຍ ນີ້ ແລ້ວຂອງໃຫຍ່ນະຄັກເວີຍນີ້. ຂອງໃຫຍ່ນີ້ຫວາ. ໄປ ໄປ ໄດ້ ມັນບອກແລ້ວ. ວິໄທເຂົ້າມາແບບ ປຶບ ມາທຳງານ ງານກໍລົງ ແຍ່ໆ ຕາຍ. ນີ້ເດ້ ດຽວຊິຖ່າຍ ເຂົາເຈົ້າຈ້າງກັນແຕ່ງ ຖ່າຍຮູບ. ຕົບຍຸງເລີຍຊິດຶງຂາລົງ. ຢ້ານເມຍ ຍັງອັນນັ້ນອີກຫວາ? ມີອີກຮອບໜຶ່ງ ຫຼາຍເຕີບ. ບ່ອນນີ້ກໍໄດ້ປົດເກີບເຂົ້າໄປຄືກັນ ແຕ່ບ່ອນອື່ນບໍ່ໄດ້ປົດເກີບ. ນີ້ກໍໄດ້ປົດເກີບຄືກັນ. ບໍ່ ເຮົາຝາກ ເຂົາຝາກນະ. ຜູ້ໃດຈະມາກໍມາໄດ້ເດີ ເພາະວ່າບ່ອນທີ່ຂ້ອຍຖ່າຍຫັ້ນ ຂ້ອຍຖ່າຍບໍ່ເບິດດອກ ຍັງມີອີກຫຼາຍຮ່ອມ ທີ່ເຂົາເຈົ້າແກະສະຫຼັກເປັນ ເອົາໄມ້ຊະນິດຕ່າງໆ ໄມ້ມີຄ່າ ໄມ້ລາຄາແພງຫັ້ນ ມາແກະສະຫຼັກເປັນຮູບຕ່າງໆຫັ້ນຫຼາຍໆ. ຜູ້ໃດມາກໍມາຊົມກັນໄດ້ເນາະ ຢູ່ໜອງເຊື່ອມເດີ. ນີ້ຕົ້ນທີ່ເຂົາເຈົ້າມາແກະສະຫຼັກ ຕົ້ນໄມ້ໃຫຍ່ໆ ບໍ່ແມ່ນຕົ້ນນ້ອຍໆ ຕົ້ນບັກໃຫຍ່. ໂອ້ ອັນນີ້ຫ້ອງນ້ຳ. ເຂົ້າມານີ້ມີຕົ້ນໄມ້ຕົ້ນຕອກ ແລ້ວກໍຈະມີຫ້ອງນ້ຳຢູ່ນີ້ ຖ້າຜູ້ໃດແບບຢາກປວດເບົາປວດໜັກ ເຂົ້າມານີ້ກໍຈະມີເປັນແບບນີ້. ເຂົ້າໄປເບິ່ງຂ້າງໃນກັນເລີຍວ່າຫ້ອງນ້ຳຢູ່ພີ້ຈະເປັນແບບໃດ. ນີ້ ຫ້ອງນ້ຳຢູ່ນີ້ກໍຈະເປັນແບບນີ້. ເບິ່ງ ໄຂເຂົ້າໄປເບິ່ງ ສະອາດປານໃດ. ອໍ ເປັນຫ້ອງນ້ຳແບບນີ້. ໂອ້ ເປັນຫ້ອງນ້ຳແບບນີ້ ມີບ່ອນໃຫ້ບີບແບບບີບທອຍເລັດ ແຕ່ວ່າເປັນນັ່ງຍອງໆ ນັ່ງຍອງໆເອົາ. ພາມາເບິ່ງຫ້ອງນ້ຳຢູ່ພິພິທະພັນສິລະປະລາວ. ເປັນອ່າງລ້າງມືແບບນີ້ເນາະ ແລ້ວກໍມີຢູ່ນີ້. ມາເບິ່ງທາງໃນຫ້ອງນ້ຳວ່າເປັນແບບໃດ. ຜູ້ໃດເຄີຍເຂົ້າເດ້ແບບນີ້ນະ. ນີ້ ນັ່ງແບບຍອງໆເອົາ ຂຸດ. ເຂົາຈະທັນສະໄໝຂຶ້ນກ່ອນເກົ່າ. ຂອງກິນນະ. ໂອເຄ. ນີ້ຕະຫຼາດລາວ. ລ້າງເກີບກ່ອນບາດນີ້. ເອີ ລ້າງຊະ. ກວ້າງໃດ ກວ້າງແທ້ກວ້າງວ່າ ຍັງບ່ອນອັນ ເປັນຄືອັນໜອງນ້ຳ. ເປັນຮ້ານອາຫານ ເປັນຮ້ານອາຫານ. ມີແອັບເຂົ້າ ຕິບເຂົ້າ ຂາຍ. ຮ້ານອາຫານນີ້. ຊິກິນກໍກິນ ບໍ່ກິນກໍເຮົາກໍໄປທາງນັ້ນໄປກິນ. ໂອ້ ເຮົາຢູ່ເຮືອນແຊບກໍໄດ້ ແລ້ວມື້ໜ້າ ເປັນຮ້ານອາຫານ. ແມ່ນໆ ຮ້ານອາຫານ ແຕ່ກໍຂາຍຜັກຂາຍຫຍ້າ. ເອີ ໄປຊັ້ນນະ ບໍ່ເຂົ້າໄປດອກ.